ສະບາຍດີພີ່ນ້ອງ ຊາວ FC ທັງຫຼາຍ ທີ່ຢູ່ພາຍໃນ ແລະ ຕ່າງປະເທດ. ນີ້ ບ່າວສີສີເມືອງຈະພາພີ່ນ້ອງມາເບິ່ງມາຊົມເດີພີ່ນ້ອງເດີ. ອອກຂາຍເຫັດ ຂາຍຈິລໍ ຄົບເບິດເນາະ. ຂາຍເຫັດ ຂາຍຈິລໍ ຂາຍສາລະພັດຢ່າງນະ. ເບິ່ງນະ ເຫັດຈິລໍ ເຫັດເຜາະກໍມີເນາະ ມີຈິລໍເດີ. ຕົວນີ້ເຫັດເຜາະພາຍບໍ່ ເຫັດເຜາະໜັງ? ເຜາະໜັງ. ເຜາະໜັງບໍ່? ເຜາະໜັງຄືຂີ້ຝຸ່ນຕິດອະ. ອ້າວ ຈັ່ງຊີ້ຫວາ? ໜັງ. ຕົວະຫຍັງ? ໜັງ. ຂ້ອຍບໍ່ຮູ້ນະ ຕົວໃດ. ເຜາະພາຍເລີຍ ອັນນະຮາກມັນຫຼາຍ. ບໍ່? ເຜາະພາຍນະ ຮາກພາຍນະ ຮາກມັນຫຼາຍ. ເຈົ້າຈິໜັງ. ບໍ່ຮູ້ວ່າຕົວໃດພາຍຕົວໃດໜັງ. ຕົວຂາວໆນັ້ນແມ່ນເຜາະພາຍເນາະ. ເປັນຈັ່ງຊີ້ອະ ເຂົາຊື້ເມືອມັນໃນບ້ານ ບ້ານຫຍັງກໍ ບ້ານດົງບາງຢາງບໍ່? ເຫັດເຜາະ ເຫັດເຜາະໜັງ ເຂົາວ່າເຂົາຕົວະ ບໍ່ຮູ້ນະ ເປັນຈັ່ງຊີ້ແຫຼະ ເມືອເປັນເຫັດເຜາະພາຍເບິດ. ໜັງ ບໍ່ແມ່ນ ອັນໃດບໍ່ຮູ້. ເຫັດເຜາະພາຍເຂົາລ້າງ. ເປັນແບບນີ້ແຫຼະ ເຫັດເຜາະໜັງເນາະ. ຮາກມັນຫຼາຍໆ. ຂ້ອຍກໍບໍ່ຮູ້ຫັ້ນນະ. ໂຕນັ້ນນະເຫັດຕີນແຫ້ນເນາະ ໂຕໃຫຍ່ໆ ຮະ. ໂດຍໆ ແພງຢູ່ເນາະ ອັນນີ້ເນາະ 250 ພຸ້ນນະ. ກິນຫຼາຍກໍຂ້ອຍຜູ້ດຽວບໍ່ອີ່ມຊ້ຳເນາະ. ກິນຫຼາຍກໍຂ້ອຍຜູ້ດຽວບໍ່ອີ່ມຊ້ຳ ເຂົາບໍ່ຈ້ຳນ້ຳເນາະ. ນີ້ມັນ ອັນນີ້ປ້າຍ ອັນນີ້ປ້າຍເນາະ. ໜັງຄືກັນ ໜັງຄືກັນເບິດເຫາະ. ຂ້ອຍບໍ່ຮູ້ ຊື້ມື້ນັ້ນມັນບໍ່ຖືກອັນນັ້ນ ເຫັດເຜາະພາຍ ຊື້ໃນບ້ານດົງບາງຢາງ. ແມ່ນ ປ້າຍນີ້ບໍ່ແຊບ. ຫຼືວ່າມັກບໍ່ຄືກັນ. ອັນນີ້ເຫັດຂາວພີ່ນ້ອງ ບໍ່ໃສ່ສີທັງຫຼາຍ. ອັນນີ້ເປັນເຫັດຕີນແຫ້ນພີ່ນ້ອງ. ມັນອອກ ມັນອອກ ແກ່ແລ້ວຕິນີ້ ອອກໃນໄຟໄໝ້. ເນາະ ອອກແລ້ວມັນໄຟໄໝ້ແລ້ວມັນໃຫຍ່ ແລ້ວມັນ ໄຟໄໝ້ແມ່ນບໍ່? ມັນໄຟໄໝ້. ສ່ວນຫຼາຍແລ້ວເຮົາຈະຖືກຕົວແກ່ເນາະ ແຂງ. ຍາມນີ້ມັນກໍຢາກແກ່ນແດ່ແຫຼະ ມັນ ແກ່ນແລ້ວເນາະ. ອໍ ໂດຍໆໆໆ ຄືມັນອອກຕຳອິດ. ໂດຍ ໂດຍ. ມັນເຫິງແດ່ແລ້ວ ມັນເຫິງແລ້ວຈະ ມັນອອກຕຳອິດ ແຕ່ບໍ່ວ່າເຮົາແລ້ວມັນກໍອ່ອນ. ເຈົ້າ ເຈົ້າ. ນີ້ເປັນ ເອີ້ນຫອຍຫຍັງຕົວນີ້ນະ? ຫອຍຫອມເນາະ. ບາງຄົນກໍຫອຍຫວານເນາະ ບາງຄົນເອີ້ນຫອຍຫອມເນາະ ເນາະພີ່ນ້ອງເອີຍ. ບາງຄົນກໍເອີ້ນຫອຍແກ້ວ. ເໝາະ ຈັ່ງຊີ້ໃດ໋. ເອີ້ນຄືກັນເນາະ. ເຫັນບໍ່ ຊາວ FC ທັງຫຼາຍນີ້ ເບິ່ງ ຫອຍຫອມ ບາງຄົນກໍຫອຍຫວານນະ ບາງຄົນກໍເອີ້ນຫອຍເກັດ ເຂົາເຈົ້າວ່ານະ. ຂ້າພະເຈົ້າກໍບໍ່ຮູ້ນະ. ນີ້ພີ່ນ້ອງ ໂອ້ ລະອຽດເລີຍ. ມັນເປັນຕະຫຼາດບ້ານຫຍັງນີ້? ນາແຂກບໍ? ອໍ ຕອນນັ້ນລະບ້ານນາຄຳໃຕ້ເນາະ. ໂອ້ ເດີພີ່ນ້ອງຊາວ FC ນີ້ ຕະຫຼາດເພິ່ນຂາຍຊຸມື້ ວ່າຊັ້ນຊະ. ນີ້ ມີສາລະພັດເປັນຂອງປ່າຂອງດົງເດີພີ່ນ້ອງ ໃຫ້ FC ໄດ້ເບິ່ງນຳກັນເດີພີ່ນ້ອງເດີ. ເຮົາຈະບໍ່ຊິເມືອງ ຈະພາພີ່ນ້ອງໄປເບິ່ງເບິດນຳກັນພີ່ນ້ອງ. ນີ້ເບິ່ງເພິ່ນຂາຍ ນັ່ງຂາຍນີ້ເນາະ. ອັນນີ້ເປັນແມງຂະໜູນເດີພີ່ນ້ອງ ຊາວ FC ໃຫ້ເບິ່ງນຳກັນ. ແມງຂະໜູນໃຫຍ່ເນາະ. ຂະໜູນໃຫຍ່. ເປັນແມງຂະໜູນໃຫຍ່ເນາະ. ຈ້າ ຕົວນີ້ເປັນເຫັດຫຍັງນີ້? ເຫັດດິນ ເຫັດອັນນີ້ ເຫັດດິນ. ແມ່ນ. ເປັນຊີ້ເນາະ. ຢາງຫັ້ນເດ້. ມັນຫຶນໆ ຈັກໜ້ອຍໜຶ່ງບໍ່ ຫຼືວ່າໃດ? ບໍ່ ບໍ່ໄດ້ຫຶນໃດ. ບໍ່ຫຶນເນາະ. ບໍ່ແມ່ນເຫັດຂ່າ ບໍ່ແມ່ນເຫັດຂ່າເນາະ. ມັນຄ້າຍໆ ເຫັດຂ່າເນາະ. ຂ້ອຍຊື້ຢູ່ບ້ານຫຍັງກໍເມືອແກງກິນກໍບໍ່ໄດ້ ປາດໂທ້ ບໍ່ເຄີຍກິນ. ບໍ່ໄດ້ຫຶນໄດ້. ບ້ານທາງອັນນັ້ນນະ ທາງຕະຫຼາດດົງນະ ເຂົາປົນກັນນະ. ບໍ່ມີ ນີ້ມີແຕ່ເຫັດອັນນັ້ນ ແລ້ວມັນບໍ່ຫຶນ. ໂຕເຫັດຂ່າມັນເປັນຢາງເນາະ. ແມ່ນ ຢາງ ເຂົາເຈົ້າເວົ້ານະ. ເຫັດທຳມະດາ ຢາງ. ເບິ່ງໃສ່ກັນນີ້ ເບິ່ງກັນ ມັນເປັນຕະຫຼາດບ້ານຫຍັງ? ນາແພກເນາະ ນາແພກ ນາແພກ. ຖ້າເຂົ້າມາໃນນີ້ບໍ່ ທາງໂຕນີ້ເຂົ້າເລີຍບໍ່? ທາງລັດ ໂຕທາງລັດ ໂຕນັ້ນກໍແມ່ນເນາະ. ໂດຍ ເປັນເຫັດຫຍັງກໍລືມແລ້ວ. ເຫັດດິນ. ເຫັດດິນບໍ່? ແມ່ນ. ແຕ່ວ່າບໍ່ແມ່ນເຫັດຂ່າເນາະ. ບໍ່. ເຫັດດິນໂດຍສະເພາະນີ້ນະ. ແມ່ນ. ກະປົນກັນເລັກນ້ອຍກະແຊບຢູ່ ເຫັດຂ່າກະໄດ້. ບໍ່ມີ ບໍ່ໄດ້ປົນດອກອັນນີ້. ເອົາພື້ນຫັ້ນນະ ເອົາເຂົ້າແກງນະ. ຫວານ. ປາດຸກນາພີ່ນ້ອງ ປາດຸກນາ ເບິ່ງນຳກັນເດີ ຊາວສີ່ທັງຫຼາຍ ເບິ່ງນຳກັນ ປາດຸກນາ ປາດຸກນາບ້ານເຮົາຫັ້ນນະ. FC ທີ່ຢູ່ພາຍໃນ ແລະ ຕ່າງປະເທດ ເບິ່ງນຳກັນເດີນີ້. ແກງຫຼືໝົກເນາະ ປົ່ນເນາະ ນ້ຳລາຍໄຫຼເລີຍວ່າຊັ້ນ. ນີ້ແມ່ຄ້າມີແຕ່ຜູ້ງາມເດີພີ່ນ້ອງ ເບິ່ງນຳກັນ. ແລ້ວຫາຍງານແມ່ສາວ ເບິ່ງນຳແມ່ນີ້ ເອົາລົງຢູທູບເດ້. ລົງເລີຍ ບໍ່ໄດ້ຂໍກັບເບິ່ງຮູບເອງເດ້. ແມ່ນເດີພີ່ນ້ອງເດີ ເບິ່ງນຳກັນນີ້ ຕະຫຼາດ ເຫັດເຜາະໜັງທັງເບິດບໍ່ ເປັນແບບນີ້ນະ? ແມ່ນໆ ເຫັດເຜາະດຳ ເຫັດເຜາະໜັງ ເຫັດເຜາະຂາວ ເຫັດເຜາະພາຍ. ໂຕເຮົາລ້າງແລ້ວແມ່ນເຫັດເຜາະພາຍເນາະ. ໃຫ້ເບິ່ງໄດ້ໄໝ ສາວນີ້ນະ ລົງຢູທູບນີ້ໃຫ້ເຂົາເຫັນແດ່. ຍິ້ມແດ່. ເຫັນແຕ່ເສື້ອ ເຫັນແຕ່ຫົວບໍ່ໄດ້. ຊ່ອຍແດ່ເດີ. ອັນນີ້ແມ່ຄ້າເພິ່ນວ່າຊື້ເຫັດຊ່ອຍ ຖ້າເໝົາບາດດຽວກໍກ່ອງ 30 ກໍຂາຍ ເພິ່ນວ່າ. ຖ້າເໝົາບາດດຽວສາມກ່ອງແສນ. ສາວເບີສອງບໍ່? ໂດຍ. ໂອ້ຍ ສາວນີ້ຄືໝູກແທ້. ສາວບ້ານໃດ? ສາວບ້ານໃດ? ເວົ້າໃຫ້ຟັງດູ. ສາວນ້ຳແພກບໍ່? ໂດຍ. ຂ້ອຍຕື່ນກ້ອງ ຂ້ອຍບໍ່ເຄີຍຖ່າຍຮູບ. ເອົາແຫຼະ ໂທລະສັບກໍຫຼິ້ນຢູ່ ໄປຕື່ນເຮັດຫຍັງ? ໂທລະສັບໄປຖື. ບໍ່ເຄີຍຖ່າຍລົງອັນນັ້ນບໍ່? ບໍ່ລົງໂພສ ບໍ່ລົງອັນນັ້ນຈັກເທື່ອບໍ່? ໂດຍ. ບໍ່ກ່ຽວກັນເນາະ. ຊອບອັດ ສາມສອງແສນ ສອງແສນ ບໍ່? ໄປຊື້ເດ້ ກໍແວ່ມາຄູ່ມື້ ຄູ່ມື້ ຊື້ຄູ່ມື້ກໍບໍ່ໄຫວແລ້ວເນາະ ກິນຄູ່ມື້ກໍບໍ່ໄຫວລະ. ເຈົ້າຢູ່ບ້ານໃດບໍ່ອ້າຍ? ມາຊື້ໜຶ່ງກໍຊື້. ຮະ? ເຈົ້າຢູ່ບ້ານໃດ? ເຊໂນ ຢູ່ຈັນທະລັງສີ. ອັນນີ້ໝາກຫຍັງ? ໜ່ວຍ 5,000 ອ້າຍ ຊອຍນີ້. ໂອ້ ເຮົາບໍ່? ແມ່ນ. ໝາກເທົ່າໃດ? 5,000. ຊອຍນະອ້າຍ. ມັນກໍເປັນບໍ່? ໝາກສົ້ມໂອບ້ານເຮົາບໍ່ ຫຼືວ່າມັນເປັນແບບໃດ? ໂອ້ ບ້ານ ມັນເປັນລະອັນນັ້ນບໍ່? ນີ້ເດ້ ນີ້ມັນກໍເປັນແບບນີ້ເດ້ນີ້. ແຕ່ມັນບໍ່ໃຫຍ່ເນາະ. ບໍ່ ແນວມັນແນວນີ້ ແນວແບບ ແນວມັນແນວນີ້ບໍ່? ແມ່ນ. ຊອຍນະອ້າຍ ໜ່ວຍ 5,000. ບໍ່ແມ່ນ ໂດຍ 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 ໝົດຕຶງກັນແນວນີ້ ມັນຕຶງອີກແນວໜຶ່ງເນາະ. ແມ່ນ. ແບບໃດມັນຕຶງ? ຕຶງແລ້ວເປັນແບບໃດ? ຕຶງແລ້ວມັນໃຫຍ່. ໃຫຍ່ບໍ່? ເອີ ຄັນຕຶງແລ້ວໃຫຍ່ແຫຼະ. ມັນບໍ່ຕຶງເນາະ. ຄັນມັນບໍ່ຕຶງມັນລີບ. ມີແຕ່ໜ່ວຍອັນຕຶງນະ ຂະໜາດຍັງ ບໍ່ ຕຶງໝົດ. ເປັນບໍ່ຮູ້ ເປັນຊື້ ໝາກມັນກໍແກ່ແລ້ວ ເຮົາຈັບມັນນະ. ຖ້ານັ້ນແລ້ວມັນບໍ່ນັ້ນບໍ່? ຖ້າມັນບໍ່ແກ່ແລ້ວມັນບໍ່ໜັກແນວນັ້ນບໍ່? ເອົາແລ້ວ ໃສ່ແຕ່ໂຕບໍ່ແກ່ ເວົ້າຍໍເບິ່ງດູ ບໍ່ແມ່ນສ່ຳກັນບໍ່? ໂດຍ ຈັ່ງວ່າແລ້ວນີ້ກໍຊິແມ່ນໝົດແລ້ວ ເພາະວ່າໜ່ວຍນ້ອຍໜ່ວຍໃຫຍ່. ວ່າ ລົງຢູທູບໄປ ເນາະ. ມັນບໍ່ເນົ່າບໍ່ໂຕນີ້? ຈັ່ງວ່າເລີຍ ເນາະ ບໍ່ໝັ້ນໃຈເນາະ. ເພາະວ່າໄມ້ຖືກ ໄມ້ຖືກບໍ່? ໝັ້ນໃຈ ເອົາສອງໜ່ວຍມາ ເອົາໂຕໃດຂ້ອຍບໍ່ໝັ້ນໃຈ ຢ້ານບໍ່ເນົ່າເນາະ ເອົາໜ່ວຍບໍ່ເນົ່າໃຫ້ຂ້ອຍເນາະ. ມາເລືອກໄດ້ໂຕໃນຕຶກໆນະ ບໍ່ໄດ້ບໍ່? ເຈົ້າກໍຢ່າວ່າຂ້ອຍເດີ ນີ້ມັນເປັນແບບ ຂອງເຂົາຝາກຂາຍ. ເອົາລອງໄປກິນ ສົມໆ ຄຸກເກືອໜ້ອຍໜຶ່ງເນາະ. ແມ່ນ. ແຊບໆ. ເອົາຕະຫຼາດເດ້ ເພິ່ນຂາຍເດ້ ເພິ່ນຍອມເບິ່ງໃຫ້ເຫັນໜ້າເດ້ ບໍ່ຊື້ຂອງເພິ່ນບໍ່ໃຫ້ເຫັນໜ້າເລີຍ. ແມ່ນບໍ່ FC ທັງຫຼາຍ ເບິ່ງນຳກັນ ຕະຫຼາດບ້ານນາແພກເດີພີ່ນ້ອງເດີ. ໃກ້ໆ ມາລະແວ່ເບິ່ງເດີພີ່ນ້ອງ ຕະຫຼາດບ້ານນາແພກ ທາງແວ່ນາແພກ ທາງລັດເດີພີ່ນ້ອງ. ສາມກ່ອງແສນໜຶ່ງ ຊື້ຊ່ອຍແດ່. ສາມກ່ອງແສນໜຶ່ງພຸ້ນເນາະ. ໂດຍ ແຂງໆ 60 ໂຕ 60 ພັນ. ໂດຍ ຕົກໂຕລະພັນເນາະຍ່າເນາະ. ສາມກ່ອງມັນຊິພໍແກງຕິ? ເອົາກະຊອຍລະຊາວ ຊ່ອຍແດ່ເດີ ຊ່ອຍແດ່ເດີ ຊ່ອຍແດ່ຍ່າ ສາມກ່ອງແສນ. ເສື້ອລາຍນີ້ເປັນກຳລັງນັ້ນເດ້ ຫຼາຍຄົນຢາກຊື້ ແຕ່ວ່າມັນແພງໜ້ອຍໜຶ່ງເນາະ. ມັນອອກດົນກໍຫຼຸດລາຄາລົງ ມັນຈັ່ງຄົນກໍຊື້ຫຼາຍ. ສາມກ່ອງແສນເນາະ. ແມ່ນແຫຼະເດ້ ເພາະວ່າແມ່ຄ້າເພິ່ນໜ້ອຍໜຶ່ງ ເພິ່ນເວົ້າຫຼຸດໄດ້ເດ້. ໂດຍ ຫຼຸດແລ້ວ ລາຄາເປັນ ອັນນີ້ບໍ່ມີຫຍັງ ກ່ອງ 50 ພັນ ຄັນສາມກ່ອງບັດແສນ. ໂດຍ ທ້າຍນີ້ກໍບໍ່ມີຫຍັງ ເຊີນມາຂໍຈົບຄລິບລົງພຽງເທົ່ານີ້. ຂໍຂອບໃຈນຳຊາວ FC ທັງຫຼາຍທີ່ກົດໄລ ກົດແຊ ແລະ ກົດຕິດຕາມ. ຂໍຂອບໃຈ.